ບົດເຂດນີ້ຍັງມີຂີ່ລົດຖີບ ມາແຕ່ໃສນີ້? ມາແຕ່ ອໍ ຢູ່ບ້ານທ່າແຂກນີ້ເຈົ້າ. ແມ່ນ. ຍັງຄືພະລັງເຈົ້າເນາະ. ບໍ່ ສາວມີເງິນມາປັ່ນເຮີດີກວ່າ ອ້າຍກໍບໍ່ມີບໍ່ເລີເດ້. ນ້ອງຍັງຄົງທັນເຫັນເນາະ ຄາດແຕ່ເກົ່ານີ້ ຄາດໄມ້ແຕ່ກີ້ ຖາມຂ່າວ ຖາມຂ່າວນະພີ່ນ້ອງເອີຍ. ຮອດສວຍຢູ່ປະເທດອາເມລິກາ ລາວໝໍນ້ອຍເລີຍ. ພໍ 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 ອັນນີ້ນະຮີດຜູ້ໄທຕ້ອງມີ ຄັນບໍ່ມີເຫຼົ້າໄຫ້ກໍຕ້ອງເຫຼົ້າຂາວທຳມະດາເນາະ. ນອນ ນອນກໍນອນ. ນ້ຳຢູ່ໂຖຂັນ. ພີ່ນ້ອງເນາະ ທຸກຄົນ ຍາດພີ່ນ້ອງ ທັງປ້າ ທັງປ້າເຕັງ ແລ້ວກໍໝົດພີ່ຄູ່ຄົນ ລາວກໍດີໃຈນຳ ແລ້ວກໍມີພາເຂົ້ານ້ອຍໜຶ່ງເນາະ ໃຫ້ເຮົາໄດ້ກິນ ເຂົ້າຮ່ວມຜ້າ ປາຮ່ວມຖ້ວຍນະ ມາເຫັນແລ້ວກໍເປັນພີ່ນ້ອງດຽວ ພີ່ນ້ອງເອີຍ ກໍດີໃຈຫຼາຍໆເນາະ. ຊິມີຫຍັງຮັບແດ່ເລີກະ ດຽວເຮົາກໍເບິ່ງນຳກັນເນາະ. ນີ້ແຫຼະຜູ້ໄທເຮົາ ພີ່ນ້ອງເອີຍ ໄດ້ມາພົບມາພໍ້ດຽວກໍດີໃຈຄືເວົ້າແຫຼະເນາະ ນະ. ດຽວຊິພາທ່ຽວຊົມບັນຍາກາດທີ່ໝູ່ບ້ານທ່າກົກແຂນ ເມືອງໄຊບົວທອງ ແຂວງຄຳມ່ວນ ກ່ອນຊິຂຶ້ນໄປຮັບປະທານອາຫານກິນເຂົ້າຕອນທ່ຽງນຳພີ່ນ້ອງອາເມລິການະທຸກຄົນ. ອັນນີ້ຄືແມ່ນ້ຳລຳເຊ ແມ່ນ້ຳກະປໍນະທຸກຄົນ ທີ່ເຮົາໄດ້ເຫັນຫຼາຍຄັ້ງແລ້ວຢູ່ລຸ່ມພຸ້ນ ມື້ນີ້ກໍຂຶ້ນມາເໜືອເນາະ. ແລະ ຄວາຍເຂົາເຈົ້າກໍຈະຜູກໄວ້ແຖວແຄມແມ່ນ້ຳເຊນີ້. ສາຍທີ່ເຮົາເຫັນນີ້ເປັນສາຍໄຟ ຫຼືວ່າໄດ ເຂົາເຈົ້າໂປ້ມໃຊ້ນ້ຳນີ້ ເຮີດເລີດທີ່ຢູ່ເຄີເນາະ. ຢູ່ໃກ້ເຂົາເຈົ້າກໍໃຊ້ນ້ຳນີ້ຂຶ້ນໄປແຕ່ງຢູ່ຄົວກິນ ຫຼືວ່າໃຊ້ລ້າງຖ້ວຍລ້າງໂບ່ງອີ່ຫຍັງຕ່າງໆ ສະດວກສະບາຍໄປອີກແບບໄດ໋ພີ່ນ້ອງເນາະ. ເອກາຢາສູບຢາປຸກເນາະພີ່ນ້ອງເອີຍ ເຂົາເຈົ້າໄວ້ໃນນີ້ນີ້ ປີໜ້ານີ້ຮອດອັນທ້າຍເດືອນ 10 ຫຼືເດືອນ 11 ເຂົາເຈົ້າກໍຫວ່ານເອົາໄປປູກຢູ່ແລ້ງງົວແລ້ງຄວາຍ ຫຼືວ່າຢູ່ຕາມແມ່ເຊເນາະ ຫາດເຊ ຫາດຊາຍອີ່ຫຍັງນັ້ນນະ. ແມ່ນ້ຳເຂົາປູກເນາະ ມັນຊຸ່ມງາມ ປູກເອົາໄວ້ສູບແຖວນີ້ນັ້ນໄດ໋ພີ່ນ້ອງເອີຍ. ຊົນນະບົດເຂດນີ້ຍັງມີຂີ່ລົດຖີບ ມາແຕ່ໃສນີ້? ມາແຕ່ຈອບນ້ຳນາ. ປ້າ ມາແຕ່ຈອບນ້ຳນາ ຂີ່ຈົນກ້າມຈະເປັນມັດ ພີ່ນ້ອງເອີຍ ລາວຂີ່ລົດຖີບ ໂອ້ ແຂງແຮງໄດ໋ພີ່ນ້ອງ ອອກກຳລັງກາຍເນາະ ໄດ້ທຸກ ຊິ້ນສ່ວນ ເປັນການອອກກຳລັງກາຍອີກຢ່າງໜຶ່ງນະທຸກຄົນນະ ຂີ່ໄປໄດ້. ບ້ານນີ້ກະເຮົາມາເຫັນນີ້ເປັນບ້ານທີ່ງຽບສະຫງົບ ໄດ້ມາແນມມາເຫັນແຕ່ລະຫຼັງຄາເຮືອນຈະເປັນຫຼັງໄມ້ສ່ວນໃຫຍ່ ເປັນຫຼັງໄມ້ ແລ້ວກະຫຼັງໃຫຍ່ ຫຼັງເຍີເດ້ ເພາະວ່າຊົນເຜົ່າຜູ້ໄທເຂດນີ້ໄມ້ຍັງອຸດົມສົມບູນຢູ່ພີ່ນ້ອງເອີຍ. ໄດ້ ນີ້ຄືກອງຟືນເຂົາເຈົ້ານີ້ຂົນມາ ເຂົາເຮັດມັນໂຊນມັນເດ້ພີ່ນ້ອງ. ໄດ້ ຂົນມາໄວ້ຊີນນະ. ອັນນີ້ເປັນເລົ້າເຂົ້າທີ່ໃຫຍ່ທຸກຄົນ ໂອ້ ບັກເຍີ ແລະກະປະຕູອັດກະແບບບູຮານແຕ່ກີ້ນະພີ່ນ້ອງ ຈະຖອດຂຶ້ນເທິງພຸ້ນເນາະ ໃສ່ກະແຈໄວ້ນະ ແລ້ວກະຈະຖອດບໍ່ໄດ້ ຖອດຂຶ້ນເທິງໄດ້ທຸກຄົນ. ແລ້ວກະມີເກີຍຊານຂ້າງແນ່ນີ້ ຄຸໂຍມອັນນີ້ ແຕ່ສະໄໝສົງຄາມນີ້ ເຂົາເຈົ້າເອົາມາໃຊ້ນຳເປັນປະໂຫຍດໄດ້. ປັດຈຸບັນນີ້ຄວາມທົນທານຍັງມີໃຫ້ເຫັນຢູ່ພີ່ນ້ອງ ຄູ່ນີ້ຄູ່ໜຶ່ງເລີຍ. ນີ້ເຂົາຕັກເກີຫ້ຳ ເກີໝູ ເກີເປັດ ເກີໄກ່ເນາະ. ໄດ້ ນີ້ລະບັນຍາກາດ ໂອ້ ເລົ້າເຂົ້າສະອອນຜາບັກໃຫຍ່ພີ່ນ້ອງ ໝົດຕະກູນໄມ້ເນາະ ມາຢູ່ນີ້. ໂອ້ ພີ່ນ້ອງເອີຍ ບ້ານນີ້ກໍບ້ານລຽບຕາມແຄມແມ່ນ້ຳກະປໍເນາະ. ເຮົາເຂົ້າມານີ້ຈະສະຫງຽບສະຫງົບ ເຖິງຊິສຸດໃນໝູ່ບ້ານນີ້ ແຕ່ວ່າມີໂຕະຕັ້ງເຕັນໃຫ້ເຊົ່າອີກ. ບ້ານນີ້ເປັນບ້ານທີ່ຖືວ່າມີຄວາມອຸດົມສົມບູນ ມີຄວາມທັນສະໄໝຢູ່ເດ້ພີ່ນ້ອງເອີຍ. ເປັນເຮືອນຫຼັງໃຫຍ່ເນາະ ທີ່ເຮົາໄດ້ເບິ່ງໄດ້ຊົມໄດ້ເຫັນໄດ໋. ທາງນີ້ຈະເປັນຜ່າບ້ານໄປເລີຍນະ ເສັ້ນທາງນີ້ຜ່າບ້ານໄປເລີຍທຸກຄົນ ທີ່ເຮົາໄດ້ເຫັນເນາະ. ໂອ້ ມື້ນີ້ກໍ ໂອ້ ມາແຕ່ເອົານ້ຳບໍ່? ລາວມາແຕ່ເອົານ້ຳ ມັນລົດຖີບໄຟຟ້າພີ່ນ້ອງນີ້. ຊາວບ້ານເຂົາເຈົ້າເຂດນີ້ກໍປູກໝາກຂິດນີ້ພີ່ນ້ອງເອີຍ. ສ່ວນຫຼາຍຜູ້ໄທເຂດນີ້ປູກໝາກຂິດຫຼາຍ ບໍ່ວ່າຊິເປັນບ້ານນາກະປໍ ບ້ານນາໂມ ບ້ານທ່າກົກແຂນ ບ້ານປ່າກ້ວຍ ໜອງບອນ ອີ່ຫຍັງຕ່າງໆ ຫຼາຍໆໝູ່ບ້ານເນາະ. ຫຼາຍເບໝາກຂິດເຂົານີ້ພີ່ນ້ອງ ບໍ່ວ່າແຕ່ຢູ່ນີ້ແຫຼະນີ້ ເຂົາປູກສຸກເສີນຊື່ໆ ຢູ່ໄຮ່ຢູ່ສວນເຂົານີ້ແຮ່ງຫຼາຍພີ່ນ້ອງເອີຍ. ໄດ໋ ໂອ້ ບັນດາຜູ້ສາວເຂົາ ໂອ້ ມາແຕ່ໃສນີ້ພີ່ນ້ອງ ຜູ້ສາວເດ້ພີ່ນ້ອງເອີຍ. ແວບໆນະ. ໂອ້ ນີ້ຜັກຂະ ເຂົາເຈົ້າເກັບກິນຕະຫຼອດ. ອາຫານຫຼັກໆຂອງຊາວບ້ານຄືຜັກຂະ. ໄປແຕ່ລະບ້ານນີ້ເຫັນຕະຫຼອດພີ່ນ້ອງໄດ໋. ເພິ່ນເລີກຂຶ້ນຮອດບ້ານ ຂຶ້ນຮອດຊ່ອງ ໄປຢູ່ບ່ອນອື່ນບໍ່ໄດ້ກິນຜັກຂະ ຫຼື ຊະອົມນະ. ຜັກຂະ ຜັກເນົ່າ ເຂົາເກັບຕະຫຼອດ ມັນກໍປ່ອງຕະຫຼອດພີ່ນ້ອງເອີຍນະ. ແກງກິນຍາມແລງໆ ເຂົາທັງແກງນີ້ເໝັນ ແກງແລ້ວກໍແຊບຫອມ. ມີຂຶ້ນມາຈັກໜ້ອຍພີ່ນ້ອງເອີຍ. ໂອ້ ໂອ້ ເລົ້າເຂົ້າຊະອອນ ມີແຕ່ຫຼັງບັກເຍີະບັກເຍີະພີ່ນ້ອງເອີຍ. ສະບາຍດີ ເອັດພີເລີນີ້ນະ ແປງລົດເອງ. ໂອ້ ບໍ່ໄດ້ໄປຮ້ານເລີຍ ບໍ່ມີຮ້ານບໍ່ບ້ານເຮົານີ້? ມີຢູ່ເນາະ ບໍ່ໄດ້ແກ້ໄຂຢູ່. ໂອ້ ມັນເປັນຫຍັງ ມັນນັອດມັນຫຼຸດບໍ່? ເບຣກມັນຕິດ ແລ້ວມັນເຮີມັນເຂົ້າຄັກເລີຍ ເອົາຢາງຮັດໄວ້. ໂອ້ ເຄີຍເຮັດຢູ່ບໍ່ແຕ່ເກົ່າກະ? ພໍໄດ້ເນາະ. ຢ່າໄປ ຍັງໄປຈອບໂງ່ບໍ່ນີ້? ໄປເທື່ອລະ ແປງໄວ້ຊື່ໆ. ໂອ້ ນີ້ກໍບັນຍາກາດຍາມແລງໆ ພີ່ນ້ອງເອີຍ. ພາກັນມາແຕ່ເຊີເລີນີ້ ຮະ ມາແຕ່ໄປດິນ. ໂອ້ ພີ່ນ້ອງ ໂອ້ ໃຊ້ນ້ຳໃດບໍ່ບ້ານເຈົ້ານີ້? ໃຊ້ໄດ້ໄດ້. ໂອ້ ໂຈກແລ້ວເນາະ. ໂອ້ ໂຈກແລ້ວແຫຼະ ພີ່ນ້ອງເອີຍ. ສະດວກສະບາຍໄປອີກແບບເນາະ ໃຊ້ແມ່ນ້ຳກະປໍພຸ້ນແຫຼະ ຟາດເພິ່ນເນາະ. ຜັກບູລາວນີ້ງາມແທ້ທຸກຄົນນະ ປຸເຊີກະຕ່າລົດຫາງ ປຸເຊີແນວຫາງໆ ທັງໝົດນະ. ຫາງກະຢ່າ ບໍ່ຫາງຈັ່ງກະທໍ້ ຄືເພິ່ນວ່າແຫຼະ ມີແຕ່ແນວດີເນາະ ຫາງນີ້ເນາະ. ຫາງກະໃຊ້ ໃຊ້ໃຫ້ງາມໄດ້. ຄືເວົ້າແລ້ວ ສາວແມ່ຫາງນີ້ແຮ່ງດີ ເຂົາວ່າແຮ່ງງາມ. ໂອ້ຍ ນີ້ ໂອ້ ເຂົາເຈົ້າແອ້ມນີ້ດ້ວຍໄມ້ສັງໄພທຸກຄົນ. ດ້ວຍໄມ້ສັງໄພເດ້ ຕາລ່າງເລົ້າເຂົາເຈົ້າກໍເຮັດເຄາະໄກ່ເຄາະເປັດນີ້ ສະດວກສະບາຍໄປອີກແບບ ພີ່ນ້ອງ ປະຢັດອັນສະຖານພື້ນທີ່ເພິ່ນນຳແດ່. ໂອ້ ໂອ້ ໝາມັນເຄີຍຂຶ້ນລົດໄຖນານີ້ ໄປໃນໄຮ່ໄປນາທຸກຄົນ ມັນກະຂຶ້ນນີ້ເນາະ. ໂອ້ ຄືຊິຂຶ້ນຕະຫຼອດໝາເຈົ້ານີ້ເນາະ. ຂຶ້ນຕະຫຼອດນະ. ໂອ້ ໂອ້ຍ ເຫັນກະຈະໄດ້ໄດ້ໝາເຕ້ ມັນເປັນຕາແພງແດ່. ເຮັດພີເລີນີ້ຮ້າຍນຳຊ່ອຍແມ່ ດຸແທ້ເນາະ. ອັນນີ້ຫຼານສາວຜູ້ນ້ອຍນີ້ ຜູ້ນັ້ນກໍຊ່ອຍເດ້ ມີແຕ່ຜູ້ຊ່ອຍ ມີແຕ່ຜູ້ດຸ. ຈົກນະ ເອົາເບິ່ງນະ ເຫັນຈົກນະ. ໂອ້ຍ ຈົກໂລດ ແຊບຢູ່ແລ້ວເນາະ. ບໍ່ໄດ້ເຮັດໄຮ່ນາ ເບິ່ງຟ້າຝົນກະ ໂອ້ຍ ມັນຍັງຊິຕົກ ມັນບໍ່ທັນຮອດຍາມ ມັນຖ້າເບິ່ງມັນເຮັດນີ້ນະ ມັນຕົກລາ. ປາດ ຢູ່ນີ້ມີແຕ່ລົດຖີບເນາະນີ້ນະ. ໂອ້ ປະຢັດນ້ຳມັນ ແລະ ນ້ຳມັນແພງຄູ່ມື້ນີ້ ປະຢັດຊອຍເນາະ. ໂອ້ ເບິດຜູ້ຊາຍຈັກຄົນມາກະປົບໝົດໃຜກະ ໂອ້ຍ ມີແຕ່ຜູ້ສາວແລ້ວດອນນີ້ໄດ໋ ມີໄດ້ເນາະ. ໂອ້ ມີແຕ່ຜູ້ປົບໝົດ ຜູ້ສາວກະ ມີແຕ່ຜູ້ປົບເລີຍ. ອັນນັ້ນກະ ຜູ້ສາວນີ້ກະ ນ້ອງສາວຫຼ້າຫັ້ນນະ ລູກກະ ຖ້າໄດ້ລູກຈັກຄົນໄດ້ ຜູ້ສາວລູກຕິດ ຜູ້ສາວລູກຕິດ. ໂອ້ຍ ບໍ່ໄດ້ດຳໄຮ່ດຳນາແລ້ວ ບໍ່ໄດ້ດຳໄຮ່ ຈອນແຕ່ບ້ານທາດກັບບ້ານນາເຕີເລີຍ. ແມ່ນລະ ຊຸມໄດ້ນ້ຳພາຍ ແລ້ວໝົດລະ ນ້ຳພາຍ ເຂົາ. ໂອ້ຍ ນ້ຳພາຍກະແບບ ອໍ ບ້ານນີ້ຜູ້ສາວຫຼາຍເດ້ທຸກຄົນເດ້ ປົກກະຕິເນາະ. ຜັກເຫັດເພິ່ນເລີດກິນສົ້ມ ກິນສົ້ມ ກິນ ກິນເມັງ. ເຈົ້າກໍເອີ້ນສົ້ມກັນຄືກັນບໍ່? ເອີ້ນສົ້ມ ເອີ້ນເມັງຄືດຽວລະ. ກິນເລີດນີ້ ກິນສົ້ມ. ກິນເມັງບໍ່? ກິນສົ້ມ ກິນເມັງ ກິນເມັງ ກິນຄືເດີ. ດຳນາເລີຍບໍ່? ຍັງ ຍັງ. ເປັນເລີດຄືມີແຕ່ດຳ ມີແຕ່ນຳ ມີແຕ່ນຳ. ຢູ່ກັບເພິ່ນເລີດ ເປັນຫຍັງຜູ້ສາວຄືປົບມາແລ້ວບາງເດີນເນາະ. ຄືວ່າຢູ່ກັບໝູ່ຫຼາຍໆຄົນ. ປົບເພິ່ນນີ້ ໝູ່ໄປ ໄປແລ້ວ ໄປແລ້ວ. ໂອ້ ຊື່ຫຍັງເຈົ້ານະຜູ້ສາວ? ຊື່ແປ້ງ ນ້ອງແປ້ງ ສາວແປ້ງ. ໂອ້ ແປ້ງເຢັນບໍ່ ຫຼືແປ້ງຫອມ? ແປ້ງຫອມ ແປ້ງຫອມ. ຄັນແປ້ງເຢັນຂໍຖ້າໄດ້ ຮ້ອນຢູ່ຕອນນີ້. ອໍ ມາເຫັນຜູ້ສາວຄົນງາມ ສາວຜູ້ໄທເມືອງວັງນີ້ພີ່ນ້ອງ ແຕ່ກໍເມືອງວັງ ເຂດຊົນນະບົດເຂດນີ້ເນາະ. ເປັນເລື່ອງເຂົາຍັງປົບນະ ຮະ ອາຍບໍ່? ຍັງອາຍ ອາຍບໍ່ເລີ? ອາຍແລ້ວ ອາຍກ້ອງແລ້ວ. ລົມຜູ້ບ່າວຄືມີເຫັນອາຍ ບໍ່? ບໍ່ໄດ້ໄປທາງເລີບໍ່ມື້ນີ້ນະ? ບໍ່ ຜູ້ສາວ ມາດິນນຳເຂົາ ມາດິນນຳເຂົາ. ເອົ້າ ມີແມ່ນເຮືອນເຈົ້າ ມີແມ່ນເຮືອນເຈົ້າບໍ່ນີ້? ຂ້ອຍຢູ່ບ້ານປາກກະຊາ. ໂອ້ ເຈົ້າຢູ່ປາກກະຊາ. ໄປທາງເລີຍ ບ້ານປາກກະຊາ ກຳລັງຊິໄປພໍດີເລີຍ. ໄປ ເມືອບ້ານເຈົ້າໄປ. ຢູ່ບ້ານຂ້ອຍ. ເອີ ວ່າຊິໄປພຸ້ນແຫຼະນີ້ນະ. ອ້າຍວ່າຊິໄປບ້ານເຈົ້າ ພຸ້ນແຫຼະນີ້ນະ. ໄປພຸ້ນ ໄປທາງບ້ານທາງທົ່ງເຕີທົ່ງເໜືອພຸ້ນ. ຈັກໜ້ອຍກໍເມືອ ມາດິນນຳເຂົາ ກິນສົ້ມ. ມາດິນນຳໝູ່ບໍ່? ມາດິນນຳ ເຈົ້າເມືອກ່ອນ ແຕ່ຂ້ອຍນຳເມືອນຳຫຼັງ. ເຮືອນຢູ່ໃສເລີຍ? ຢູ່ບ້ານປາກກະຊານະ. ເຮືອນ ແຖວທາງໂຄ້ງບໍ່? ແຖວເລີຍ ໃນບ້ານພຸ້ນແຫຼະ. ໃນບ້ານສີ່ແຍກພຸ້ນບໍ່? ເທົ່າໃດ ເທົ່າໃດອີກ? ມາດິນໄກເນາະ ເຈົ້າກໍເນາະ. ຄຳໄປຖາມຫາວ່າເຮືອນສາວແປ້ງຢູ່ເຊີ ແລ້ວຮູ້ແລ້ວບໍ່? ຮະ ແປ້ງຫອມແລ້ວຮູ້ແລ້ວເນາະ. ຄັນໄປຖາມຢູ່ຮ້ານນະ ເຂົາວ່າ ຢູ່ບ້ານເຈົ້າກໍຍັງແມ່ດຳບໍ່ນານ? ແມ່ດຳຈັກຄົນເລີຍ ແມ່ນຳ. ແລ້ວເບິ່ງຄືວ່າເປັນຕາໄດ້ນຳ. ມັນບໍ່ໄດ້ ແຕ່ກໍຊິດຳກ່ອນເຂົາ ມັນບໍ່ໄດ້. ຊ່ວງນີ້ບໍ່ໄດ້ເຂົ້າໂຮງຮຽນແລ້ວເນາະ ພັກແລ້ວນະ. ພັກເລີຍ. ຮຽນຫ້ອງເລີຍແຫຼະນ້ອງສາວ? ຫ້ອງ ມ.2 ຫ້ອງ ມ.2 ກຳລັງສອນສາວເນາະ. ຈັກປີແລ້ວ? 14. 14 ປີ. ເອີ ສາວຂຶ້ນໃໝ່ເນາະ. ສາວຂຶ້ນໃໝ່ 15 ປີຊິເຂົ້າເນາະ. ສັນຍານດີບໍ່ນ້ອງສາວບ້ານເຮົານີ້? ດີ. ໃຊ້ຫຼັກຈັງຈ້ະ? ຫຼັກຫ້າ. ຫຼັກຫ້າ ໂອ້ ສັນຍານໄດ້ເນາະ. ຫຼັກຫ້າ ຫຼັກເກົ້າໄດ້ໝົດ. ໄປຊິເລີແຫຼະ. ດຸເພີເລີນີ້ ມີນຸ່ງຊົງແລ້ວບາດນີ້ ຫຼານບໍ່? ສາວເງິນຄົນງາມ. ອັນນີ້ຫັ້ນຢູ່ບ້ານນີ້ບໍ່ນີ້? ບ້ານທ່າກະແຄ. ເອີ ວ່າຢູ່ບ້ານທ່າກະແຄນີ້ເຈົ້າ. ແມ່ນ. ຍັງຄືຝຣັ່ງເຈົ້າເນາະ. ບໍ່ ມາແຕ່ອາເມລິກາອັນບໍ່ນີ້? ຮະ ໂອ້ ເຂີນແຮງ ຈະພົມຮອດແດດທຸກຄົນ. ຕາແດດມີຮ້ອນບໍ່? ຕາແດດ ຕາແດດຮ້ອນບໍ່ນີ້ນະ? ຮະ ຢູ່ຮ່ວມດີໆ ເຂົາວ່າຕາແດດບັດນີ້. ບໍ່ ພໍດີມາລົບກວນເຈົ້າກິນສົ້ມບໍ່ ກິນເມັງບໍ່ນີ້ ວ່າງໃດ? ກິນອີ່ມ ແມ່ນດິນຊື່. ເອີ ມາດິນຊື່ໆ. ເອົາເຮີນໄປເລີຍ ຈະຢູ່ຫັ້ນຜູ້ສາວ ດອນຢູ່ບັງເລີນີ້ ຢູ່ນຳສາວແປ້ງຫອມນີ້. ເຮີນເພີ ເຮີນຫຼັງນັ້ນນະ ເຮີນສາວເພີເລີຍ. ອັນຢູ່ຫັ້ນບໍ່? ເອີ ນີ້ນະ ສາວເສື້ອສີທານີ້ນະ ເພີເລີຍ ເຈົ້າຂອງ ເຈົ້າຂອງເຮີນເພິ່ນແຮງປົບ. ໂອ້ຍ ແລ້ວ ໂອ້ ນ້ຳຫຼັງແປ້ງຫອມຕົວໆ ແປ້ງຊົມແປ້ງຫອມພີ່ນ້ອງ. ແມ່ນບໍ່? ແມ່ນບໍ່ ສາວແປ້ງ? ແມ່ນ. ແຊບບໍ່? ອັນນີ້ຊື່ ແຊບບໍ່ຜູ້ສາວ? ຊື່ ຊື່ມີເງິນ. ຮະ? ມີເງິນ ມີເງິນ ແມ່ນ. ສາວມີເງິນ. ສາວມີເງິນ ມາປັນໃຫ້ດີກວ່າ ອ້າຍກໍບໍ່ມີບໍ່ເລີເດ້. ບໍ່ໄດ້ເງິນເນາະ. ແມ່ນ. ເງິນຫຼາຍ ໄປແລ້ວເພິ່ນພີ່ນ້ອງ ໄປແລ້ວນະ. ເຮືອນຈະຢູ່ຊິເລີ ເຮືອນຈະນະ ຢູ່ທາງພະພຸ້ນ. ພະ ຫາມໂຮຍໄປພຸ້ນບໍ່? ແມ່ນ. ຫຼັງທີ່ມີຕົ້ນໄມ້ບໍ່? ແມ່ນ. ໂຢ ຫຼັງນີ້ກໍມີເດ້ຕົ້ນໄມ້. ປະແລ້ວຊິລົດຢູ່ນຳເຮົາພີ້ ມາພີ້ສູ ມາພີ້. ໝູ່ຢູ່ມືປະເລີຍ. ເອີ ອັນນີ້ສາວເງິນບໍ່? ບໍ່ ລົດ ບໍ່ ສາວມີເງິນ ເຮົາໄປແລ້ວ. ນ້ອງແປ້ງວ່າມີແຕ່ຜູ້ເຮັງ ເຖິງບໍ່ໄດ້ລາຍຊື່ນີ້ເນາະ. ເອົາໄປຢູ່ນຳຈັກຄົນນີ້ແຮງເຮັງຄັກ. ສາວມີເງິນ ຍິ້ມໃຫ້ເບິ່ງດູຈັກໜ່ອຍ. ຍິ້ມງາມໆເລີຍ ຍິ້ມງາມໆ ອາດຈະເຫັນແຂ້ວແງ່ເຈົ້ານະ. ອາດເຫັນບ້ານຕາຢູ່ແວບໆໆໆ ແຂ້ວແງ່ເນາະ. ສາວໄດ້ແຂ້ວແງ່ນີ້ງາມໄດ໋ ກໍວ່າໜ້າຮັກອີກ ໄດ້ແຟນກໍຫຼາຍ. ມີໄດ້ໄປທາງເລີບໍ່ມື້ນີ້? ບໍ່ໄດ້ໄປ. ດຽວກໍວ່າເອາະໄຮ່ເອາະນາເນາະ ອີ່ພໍ່ອີ່ແມ່ໄມ່ໄປບໍ່? ເຂົາໄມ່ໄດ້ໄປມື້ນີ້. ໄມ່ໄດ້ໄປ. ແມ່ນ. ມາແຕ່ເຊົ້ານີ້ບໍ່? ມາດິນເຮືອນນຳໝູ່ນີ້ ຕອນທ່ຽງນີ້. ຕອນທ່ຽງນີ້. ແມ່ນ. ກິນສົ້ມມາເດີ ໄປເອົາຢູ່ເດີມາເດີນະ. ກົງໄມ້ພຸ້ນ ແຖວໂຮງຮຽນ. ທາງໂຮງຮຽນພຸ້ນ. ແມ່ນ. ອໍ ມາພີ້ຜູ້ ນ້ອງແປ້ງນີ້ມາໄກ ມາຫາຜູ້ບ່າວບໍ່ມາພີ້? ມາດິນນຳເຂົາ ຫາຜູ້ບ່າວ. ເອີ ມາດິນນຳໝູ່ ມາດິນນຳໝູ່. ຊ່ຳນີ້ບໍ່ທັນມີຜູ້ບ່າວດອກເນາະ. ຍັງໂສດ ຍັງໂສດຢູ່ ໂສດໄດ້ເນາະ. ຊ່ຳນີ້ໄດ້ຜູ້ບ່າວເລີຍ ໂອ້ຍ ມັນກໍໄມ່ໄດ້ຜູ້ຈີບແຫຼະເນາະ. ໄມ່ໄດ້ຜູ້ບ່າວ. ດີແລ້ວ ດີແລ້ວ ຢ່າຟ້າວເອົາ ໂສດຈະກ່ອນ ໂສດຫຼາຍໆປີກ່ອນຈັ່ງເອົາແຟນ ແມ່ນບໍ່? ດິນເຮືອນພໍ່ກ່ອນ ເອົາຈົນອາຍຸຮອດ 35 ພຸ້ນ. ເຖົ້າແລ້ວ. ເອີຍ ຍັງມີເຖົ້າໃດ໋. ຄັນມີໄດ້ແຟນນະມີເຖົ້າງ່າຍໄດ໋. ຄັນໄດ້ແຟນນະເຖົ້າໄວເຂົາເວົ້າ. ເຂົາໄປໝົດ. ໝູ່ປົບປະໝົດເລີຍເນາະ. ແມ່ນ. ຊຸມເຈົ້ານະຂະມັງຊື່ໆເນາະ. ຢ້ານຂອງ. ໂອ້ ນີ້ແຫຼະພີ່ນ້ອງສາວຜູ້ໄທເມືອງວັງເນາະ. ເຂດນີ້ກໍຍັງເປັນເມືອງວັງຢູ່ ແຕ່ວ່າຢູ່ເມືອງໄຊບົວທອງ. ເຮົາໄດ້ໄປກາຍມາກາຍ ມາທ່ຽວມາຊົມ ໄດ້ໂອກາດມາຊົມຜູ້ສາວຜູ້ໄທ ມີແຕ່ຜູ້ງາມໆ ຈົບໆ ພີ່ນ້ອງ. ເຊແຕ່ເຍອະອາຍໆກ້ອງໜ້ອຍໜຶ່ງ ຊິເຂີນໆ. ສາວຮຸ່ນໃໝ່ເນາະ. ສາວຮຸ່ນໃໝ່. ໜ້າຂາວໜ້າໃສເບິ່ນໆຢູ່ເພິ່ນກໍໄດ້ ເປັນຄົນງາມໆທັງໝົດ. ຢູ່ບ້ານເຮົານີ້ໃຊ້ສັນຍານຫຼັກເລີຍ? ຫຼັກ 5 ກັບຫຼັກ 9. ເອີ ໃຊ້ໄດ້ໝົດເນາະ. ແມ່ນ. ໃຄແຕ່ເຫີບໍ່ແຕກເນາະ. ໂອ້ ຜິວ. ມື້ນີ້ອາກາດຮ້ອນເດ້ເນາະ ຮ້ອນເດ້. ເຄີຍເຫັນບໍ່ ຊຸອ້າຍມານີ້? ຍັງບໍ່ເຄີຍ. ຍັງບໍ່ເຄີຍເຫັນຈັກເທື່ອ. ເຄີຍເຫັນຈັກເທື່ອ. ເອີ ຈັ່ງຂ້ອຍຈັ່ງຢ້ານເນາະ. ຍັງຊິໄດ້ເຫັນຫຼາຍເທື່ອຢູ່ດອກ. ມາແຕ່ເມືອງວັງພຸ້ນຕິຂ້ອຍ ຈຸດຊຸມເມືອງວັງ. ໂດຍ. ເອົາມາແຕ່ວຽງແລ້ວນະ. ຜູ້ສາວບໍ່ນັ້ນນະ? ເອົາມາແຕ່ວຽງ. ຂອບໃຈຫຼາຍຜູ້ສາວຄົນງາມເດີ ສາວ ໂດຍ. ສາວໝານເງິນບໍ່? ສາວເງິນ ມີເງິນ. ສາວມີເງິນ. ໂດຍ. ສາວມີເງິນ. ສາວແປ້ງຫອມ. ມີແຕ່ຊື່ເຮັງຊື່ໝານ ພີ່ນ້ອງ ແຖມຜູ້ສາວກໍງາມ ສາວຜູ້ໄທ. ມື້ໜ້າຊິມາແວ່ມາຢາມເມີເດີ. ໂດຍ ໂດຍ. ສາວມີເງິນຊິຖາມຫາໂລດ ເຮືອນຢູ່ຊິເດີ. ຢ່າປົບອີກເດີ ມາວັນໜ້າເດີ. ຢ່າປົບອີກເດີ. ໄປຫາເຮືອນ ຢ່າເວົ້າເດີ. ເຮົາຄົງໂຊມນະ. ລິບເຂົ້າໂຊມໂລດ ບໍ່ໄດ້ແລ້ວ ນ້ຳມີໄດ້ແລ້ວ. ນີ້ ເຮືອນດັ້ງເດີມນີ້ເປັນຝາໄມ້ເຮ ຝາກະແຕະແຕ່ກີ້ລະພີ່ນ້ອງ. ບາງເຮືອນບາງຊານກໍຍັງມີໃຫ້ເຫັນເນາະ. ສະບາຍດີ ເຮັດພີເລີນີ້ນະ. ເອີຍ ເຈົ້າໂຕະສານຕິບເຂົ້າ. ຊິສານຕິບເຂົ້າ. ໂອ້ ຍັງໃຊ້ແບບດັ້ງເດີມຢູ່ເນາະພໍ່ເຖົ້າເນາະ. ເຮັດມາຕະຫຼອດ ເຮັດຂາຍບໍ່? ຂາຍ. ເອີ ຂາຍພ້ອມ. ໜ່ວຍໂຕເລີ? ໜ່ວຍ 60 ມັນໃຫຍ່ 60. ໜ່ວຍເຍີ 60. 50 40. ອີງຕາມເນາະ. ໂອ້ ແມ່ເຖົ້ານະ ສານໃນສານສະວິງບໍ່ນະ? ສານສະວິງ. ໂອ້ ສານສະວິງພີ່ນ້ອງ. ມີນີ້ຢູ່ເນາະ ສອງເຖົ້ານີ້ເນາະ ເຝົ້າເຮືອນກໍໄດ້. ເອົາຫຼານພ້ອມບໍ່? ບໍ່. ເອີ ມື້ນີ້ເອົາຫຼານ. ໂອ້ຍ ພວກມາຖ່າຍຮູບເອົາເນາະ. ຫຼານເຍີະໝົດແລ້ວ. ລາວສານສະວິງພີ່ນ້ອງ ມື້ໜຶ່ງໄດ້ຈັກດາງ? ໄມ່ໄດ້ ໄດ້ມື້ໃດ. ເອີ ດົນໆ ເມື່ອຍແລ້ວກໍຢ່ານະເນາະ. ເມື່ອຍເຈັບແອວແລ້ວກໍນອນ. ເອີ ສານ ຄືຈະສານລະສານ. ສານຂາຍນີ້ກະ ດາງເທົ່າໃດນະ? ດາງລະແສນ. ດາງລະແສນ. ໂອ້ ພໍຊື້ໄດ້ຄືຊິທຸ່ມຄັກເນາະ. ເອີ. ນີ້ລະບັນຍາກາດຍາມແລງໆ ພໍ່ເຖົ້າແມ່ເຖົ້າເພິ່ນກໍບໍ່ໄດ້ຢູ່ພີ່ນ້ອງເອີຍ. ອັນນີ້ແຮ່ງເອົາແຕ່ເຄື່ອງປ່າຂອງດົງພຸ້ນນະ ຈັກເຕາະໄວ້ ສານຕິບເຂົ້າ. ໄປອອກແຮງງານໄມ່ໄດ້ ເຮັດໄປແນວນີ້ນະ. ມີສຸຂະພາບແຂງແຮງຕໍ່ໄປ ພໍ່ເຖົ້າແມ່ເຖົ້າເອີຍ. ເລາະເລາະທ່ຽວຊົມໝູ່ບ້ານຕໍ່ຢູ່ນະພີ່ນ້ອງນະ. ອີກເກືອບວ່າຄູ່ຫຼັງຄາເຮືອນໄດ້ຫ້ອງນ້ຳແລ້ວໄດ໋ທຸກຄົນເນາະ. ຖືວ່າບ້ານວັດທະນະທຳສົມບູນແບບ. ອັນນີ້ກໍຊິ້ນສ່ວນຂອງບົມບີເນາະ ປັດຈຸບັນນີ້ ໂອ້ ແຕ່ໄປແຕ່ລະບ້ານນີ້ເຂົານຳໃຊ້ເປັນປະໂຫຍດຫຼາຍ ໂດຍສະເພາະການປູກຜັກກິນພີ່ນ້ອງ ມັນທົນທານນີ້ ບໍ່ແມ່ນຊິເຂົ້າ 100 ປີແລ້ວບໍ່ ອາຍຸການໃຊ້ງານຍັງເໝືອນເດີມ ສີຍັງຕິດຢູ່ບາງບ່ອນກໍພີ່ນ້ອງເອີຍ. ຄວາມດີຄວາມທົນນີ້ ປູກຜັກບົ່ວ ຫົວຫອມ ຜັກເທີມ ອີ່ຫຍັງຕ່າງໆ. ຫຼັງຈາກຫຼາຍຟ້າຫຼາຍປີນີ້ ໄມ້ແປ້ນມຸງເຮືອນມຸງຊານເຂົາເຈົ້າມັນກະເດາະແຫຼະພີ່ນ້ອງ ໄມ້ແດງ ຫຼື ໄມ້ເປີຍເນາະ ເຂົາເຈົ້າກະມ້າງມຸງສັງກະສີແລ້ວພີ່ນ້ອງເອີຍ. ນະ ນີ້ແຫຼະບັນຍາກາດໃນຊົນນະບົດ ສ່ວນຫຼາຍຈະມີສວນເປັນຂອງຕົວເອງເນາະ. ຈະມີສວນເປັນຂອງຕົວເອງ ແລະ ຈະມີຮົ້ວອ້ອມແຕ່ລະເຮືອນສ່ວນຫຼາຍ. ນີ້ເຂົາປູກໝາກສາລີທຸກຄົນ ໄວ້ກິນເອງ ບາງເທື່ອໄດ້ຂາຍພຸ້ນໃດ໋ນີ້ໄດ໋. ບ້ານນີ້ສັງເກດເບິ່ງມັນມີວັດ ມັນຈະມີດອກໄມ້ເນາະ. ແຕ່ລະເຮືອນສ່ວນຫຼາຍມີດອກໄມ້ ມີດອກໄມ້ ດອກຮັກ ດອກຄຸດ ດອກກະດັນງາ ດອກດາວເຮາະດາວເຮີງ ອີ່ຫຍັງຕ່າງໆ ເຂົາເຈົ້າໄວ້ກະລະບູຊາຍາມວັນສິນວັນພະ ອີ່ຫຍັງຕ່າງໆນະພີ່ນ້ອງນະ. ເດີ ແມ່ພີ່ນ້ອງຍັງຄົງທັນເຫັນເນາະ ຄາດແຕ່ເກົ່ານີ້ ຄາດໄມ້ແຕ່ກີ້ນີ້ ໃສ່ຄວາຍນະ ເຂົາເຈົ້າຜູກເຊີກຊະນີ້ ຈ້ອງເຊືອກຄໍຄວາຍ. ໄປ ປັດຈຸບັນນີ້ກໍຄວາຍສະໜຸກສະບາຍເລີຍພີ່ນ້ອງເອີຍ ບໍ່ໄດ້ໃຊ້ແລ້ວນີ້ ກໍຍັງມີໃຫ້ເຫັນຢູ່ນີ້ ຢູ່ບ້ານທ່າເກົາແຄນນີ້ເນາະ. ນີ້ ຈະລຸງພີ່ນ້ອງ ນັກຫາປາ ຫຼິ້ນສະຫຼາຍຢູ່ ວ້າ ມາຫຼາຍກະດັກກະດໍພີ່ນ້ອງເອີຍ ລຸ້ນນ້ອຍ ລຸ້ນໃຫຍ່ ລຸ້ນທີ່ ລຸ້ນຫ່າງ ລຸ້ນກາງ ມີໝົດເລີຍພີ່ນ້ອງເອີຍ. ຊົນນະບົດເຂດນີ້ໄມ້ຕອກຄອກທາຍັງຫຼາຍ ເຂົາເຈົ້າເກັບມາໄວ້ນີ້ ເກັບມາໄວ້ ຕັດມາແຕ່ໄຮ່ແຕ່ສວນແລ້ວພີ່ນ້ອງ ເອົາມາໄວ້ ແກ່ມາໄວ້ ດັງໃນລະດູຝົນນີ້ມັນສະດວກສະບາຍ ຖ້າໄດ້ຟືນແລ້ວພີ່ນ້ອງເອີຍ ມີແຕ່ໂດນບັກເຫຍີບັກເຫຍີນີ້ນະ. ທີ່ນັ້ນເນາະ. ຂ້ອຍນະຢູ່ບ້ານນ້ຳມະເກີ ເມືອງອັດສະພອນພຸ້ນ ແຂວງສະຫວັນນະເຂດ. ພະພູສັງແຮ່ ພະນັ້ນ ພະນັ້ນເຂົາຈະເອີ້ນພູສັງແຮ່ ເຂົາບໍ່ໄດ້ເອີ້ນພູສັງແຮ່ຄືພະນີ້ ແຕ່ມາຢູ່ພະນີ້ແລ້ວກໍມາຖ່າຍຄລິບໄປເລີຍກະ ຮະ ສິລິພອນຫັ້ນນະ ສິລິພອນ ແມ່ນບໍ່ ຢູ່ເມືອງດຽວກັນເດ້ເນາະ ສິລິພອນລະ ນັກຮ້ອງ ນັກຮ້ອງພຸ້ນໃດ໋ ຢູ່ບ້ານເມືອງເຊໂປນເກົ່າໃດ໋ ເມືອງເຊໂປນໃດ໋ນະ. ໂອ້ ຢູ່ເຊໂປນເນາະ ໂດຍ ເທີຢູ່ໜ້າແຫຼະ ຢູ່ບ້ານນາຫາງນ້ອຍ ບໍລິກຸດແຄນນີ້ແຫຼະ ທຳອິດນັ້ນນີ້ນະ ແລະ ແມ່ລະແມ່ນຢູ່ບ້ານນາບໍ່ບໍ່ຕອນນັ້ນນະ ຂ້ອຍກໍສືບສວນບໍ່ຄັກ ໂຕເທີຢູ່ໜ້າເຊີ ລາວຖາມຂ່າວ ຖາມຂ່າວນະພີ່ນ້ອງເອີຍ ຮອດສວຍຢູ່ປະເທດອາເມລິກາເນາະ. ແມ່ນໆ ຢູ່ເຄືດຽວແຫຼະ ຫຼັກ 1500 ແມັດນີ້ແຫຼະ ຫ່າງກັນນະ 1 ກິໂລເຄິ່ງ ຫຼັກເຄິ່ງ ຫຼັກເຄິ່ງ ມາຕະຫຼາດກໍມາຕະຫຼາດບ້ານຊິວພຸ້ນແຫຼະ. ຖືວ່າສະດວກສະບາຍເນາະ ແມ້ແຕ່ຢູ່ປະເທດອາເມລິກາ ຫຼືວ່າຢູ່ປະເທດລາວກໍລົມກັນໄດ້ສະບາຍເນາະ ມັນມີສັນຍານອິນເຕີເນັດແລ້ວເດນີ້. ສະບາຍຊະ ໂອ້ ຈັກໂມງ ອັນອີ່ພໍ່ນອນແຕ່ລະມື້ນະ? ຂ້ອຍນອນປະມານ 11 ໂມງ 10 ໂມງແຫຼະ ແຕ່ລະມື້ 11 ໂມງ 12 ໂມງ. ເອົ້າ ດຽວນີ້ພັດບ່າຍໂມງເຄິ່ງແລ້ວ ຄືຍັງບໍ່ໄດ້ນອນຢູ່ຊະ? ບໍ່ໄດ້ໄປການເດ້. ໄປການແລ້ວນອນເດິກຢູ່ ນອນໄວຢູ່. ບໍ່ໄດ້ໄປການ. ໂດຍ ວັນທິດເດ້. ໂອ້ ເຮົາກໍດີໃຈນຳຊຸມເຈົ້າໄດ້ພໍ້ກັນນັ້ນແຫຼະ ພໍດີໃຈບໍ່ເວົ້າເລີຍ ເຮົາກໍໄດ້ບຸນທີ່ຍິ່ງໃຫຍ່ ເຮົາກໍ ໂອ້ຍ ໂອ້ຍ ດີໃຈຫຼາຍໆຄືກັນນັ້ນແຫຼະ. ຢູ່ເທິງດິນນະ ໄກ່ຍັງເປັນເກືອ ຢູ່ເທິງດິນເກືອເປັນໄກ່. ແມ່ນ ເປັນບ້ານນອກ ບໍ່ໄດ້ຊອກຫາ ມັນຍາກ. ມັນກໍບໍ່ໄດ້ຍາກແຫຼະ ມັນຊິໄກໄປຫຍັງ ເຮົາກໍມາຮອດບ້ານນາງກະປໍພີ້. ແຕ່ວ່າເຫັນຢູ່ ພວກເຈົ້າມາຮອດນາງກະປໍນະ ຂ້ອຍຕິດຕາມເຈົ້ານີ້ຢູ່ນະ ບ້ານນາ ເຈົ້າໄປອອກເດືອນ 5 ນະ ຂ້ອຍເບິ່ງໄດ໋. ໂດຍ ເຈົ້າໄປຖ່າຍທຳບຸນເດືອນ 5 ຢູ່ແຖວໃສ? ແຖວວັດສະປອນພຸ້ນແຫຼະ ບຸນເດືອນ 5 ເຊີ ເອົາຄືຍ່ອຍພຸ້ນນີ້ແຫຼະ. ເອົານີ້ມາ ເອົານີ້ມາຊະ ກິນຢູ່ເຊີກໍໄດ້ ເປັນຫຍັງເດ້. ລາວກໍມີພາເຂົ້າຮັບພີ່ນ້ອງເອີຍ ຕົ້ມປາບັກເຫຍີ ກິນນຳດຽວໄດ້ ຊິເຈົ້າກະ ອີ່ເພາະ ອີ່ເພາະ ກິນຢາກທີ່ນີ້ນະ. ຮະ? ເອົາ ກິນເຂົ້າກິນນ້ຳຊະ. ໂດຍ ໂດຍ ກິນນຳດຽວແຫຼະ. ອ່ະ ລົມກັບປ້າເຕງ ອີ່ປ້າອີ່ລຸງກໍກິນນຳດຽວ. ໂອ້ ສູບຢາອັນບຸກແລ້ວເຈົ້າເນາະ. ໂອ້ຍ ມັນຢາບໍ່ໄດ້ແລ້ວ. ໂອ້ ແນວມັນແຫຼະ ວ່າມັນເປັນປະເພນີຂອງເຮົານະ. ຢາບໍ່ໄດ້ ພີ່ນ້ອງເອີຍເນາະ ເພິ່ນກໍມີເຂົ້າປາອາຫານຮັບ ອັນນີ້ຈຸນີ້ແຫຼະ ຮີດຜູ້ໄທເຮົາໄປຊິເລີກໍໄດ້. ນ້ອງບໍ່ໄດ້ຊູ້ເດີ ພາເຂົ້າຜູ້ໄທ ພີ່ນ້ອງເອີຍ ໄປຊິເລີມາຊິເລີກໍຮັກແພງເປັນພີ່ນ້ອງເລີຍເນາະ. ກໍມີນ້ຳໃສໃຈຈິງ ມີເຫຼົ້າຂາວ ເຫຼົ້າຂາວລາວພີ່ນ້ອງ. ນີ້ແຫຼະ ເຮັດຂອງພໍ່ແມ່ ເອົາແລ້ວ ເຂົ້າມາກິນນຳກັນໄດ້ບາດນີ້ໄດ໋. ຈອກກະຈອກມືດຊະເນາະ ແລ້ວຕ້ອງໄດ້ຮັບລະຮີດຜູ້ໄທພີ່ນ້ອງເອີຍ. ນີ້ເຂົ້າໜຽວພີ່ນ້ອງ ຕຳເອົາບໍ່ ຫຼືສີເອົານີ້ ເຂົ້ານີ້? ໂອ້ຍ ເຂົ້າອັນນັ້ນ ສີເອົາເນາະ ໝົດຖົງເລີຍ. ນີ້ລະພີ່ນ້ອງ ເອົາກ່ອນ ຢູ່ດີມີແຮງ. ໂດຍ ຢູ່ດີມີແຮງຄືກັນ. ນ້ຳໃສໃຈຈິງນະພີ່ນ້ອງນະ. ໂອ້ຍ ບໍ່ເປັນຫຍັງດອກ ກິນຫຍັງກໍກິນ. ແຮັດ ບ່າວດວງ ບ້ານນາ ໂຕເນາະ ທຸກຄົນນີ້ ຂີ້ງໍຕ່າງແລ້ວ ຂີ້ງໍຕ່າງແລ້ວນີ້. ໂຕ ເຫັນຢູ່ບໍ່? ອ້າວ ຂອງເງິນອ້າຍຈານແຮວ. ໂອ້ ແຫ້ງຂະໜາດເນາະ. ແຫ້ງຂະໜາດ ຕົ້ມເອງບໍ່ນີ້ນະ? ແມ່ນລະ. ໂອ້ ຕົ້ມເອງເລີຍ. ລາວໝໍ້ນ້ອຍ. ລາວໝໍ້ນ້ອຍເລີຍ. ໝໍ້ນ້ອຍຕົ້ມເອງເລີຍໄດ໋. ລາວໝໍ້ນ້ອຍໄດ໋. ໂອ້ ພໍ ພໍ ພໍດີເວົ້າໄຫຼ. ຄຳຄູນເດີ ເຈົ້າທີ່ເຈົ້າທານ ກິນລູກຫຼານໄດ້ຢູ່ດີມີແຮງ ຢູ່ດີມີແຮງ ແຂງເດີນທາງປອດໄພ ເຮັງໆ ປັງໆ ທັງໄປຢູ່ ເຈັບໄຂ້ ເຈັບໄດ້ປ່ວຍຕີນໄດ້ ທຸກຄົນ. ນ້ຳໃສໃຈຈິງ ຈຳເປັນອັນນີ້ນະ ຮີດຜູ້ໄທຕ້ອງມີ ຄັນບໍ່ມີເຫຼົ້າໄຫ້ກໍຕ້ອງເຫຼົ້າຂາວທຳມະດາເນາະ. ເນາະ. ນອນກໍນອນ. ດຳຢູ່ໂທຄັນ ແລ້ວຂະມັງແລ້ວບັດນີ້. ກິນນຳກັນພີ່ນ້ອງ. ເບິ່ງຈອງນີ້ມີວ່າ ຕົ້ມປາບັກແຊບໆ ນີ້. ມາເດີອີ່ປ້າເດີ ກິນດຽວໄດ໋ ເຂົາລຸໆຫຼານໆເດີ ມາກິນບໍ່? ປາດເດີ ຮ້ອນທ້ອງຈ້າວໜຶ່ງບັດນີ້. ໂອ້ ບໍ່ກິນກໍບໍ່ໄດ້ ເຈີເຫຼົ້າ. ຂະມັງເດີ. ດີເດ້ ບ້ານໄຊໄກ່ສອນ ລາວຢາປາແປ້ງໄດ໋ ເນາະ ລາວເຖິງກັບເຂົາ ອັນນັ້ນເທົ່າໃດ. ລາວໄຫ້ເນາະ. ລາວໄຫ້ໄດ໋. ໄດ້ແບບນັ້ນ. ແຖວບາງບ່ອນນີ້ເຢັນຈະຂັດ ໂອ້ ບໍ່ກິນກໍບໍ່ໄດ້ ຢ້ານ ເນາະ. ຂະມັງຢ້ານ ບໍ່ເຄີຍເຫັນເຢັນຈະຂັນ ບໍ່ໄດ້ເຈີ ໂອ້ຍ ເຂົານັບຖືແຕ່ເຮົາ. ອັນ ເຢັນຈະຂັນ ໄຄແລ້ວບໍ່ນັ້ນນະ ອັນແປະເຂົາຫັດແລ້ວໄຫ້ແລ້ວ ເອົາໄມ້ຄັນນະ. ຫື? ເອົາໄມ້ຄັນປົດປາໄຫ້. ເຈົ້າປົດໄດ້ ມາ ປາມາ ກິນໂລດເລີຍ ຢາກກິນນີ້ ເຮົາຄືກັນແລ້ວ ກິນແລ້ວກໍມາ. ກິນແລ້ວກໍມາ ສົບກັນນະພີ່ນ້ອງ. ບາດນີ້ທຸກຄົນເນາະ ຫຼັງຈາກເຮົາທຳພາລະກິດສຳເລັດແລ້ວເນາະ ກິນເຂົ້າກິນນ້ຳແລ້ວກໍຊິໄດ້ເດີນທາງໄປຕໍ່ທ່ຽວຊົມໝູ່ບ້ານຊົນນະບົດແຫ່ງໃໝ່ອີກ ໄປເລື້ອຍໆ ພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍຖາມຈາກອີ່ປ້າອີ່ລຸງແລ້ວນະ ມີແຕ່ 90 ຫຼັງຄາເຮືອນທຸກຄົນເນາະ. ພູເຂົາອ້ອມລ້ອມໄດ້ທັງທິດຕາເວັນອອກນະພີ່ນ້ອງ ແລ້ວກໍມີແມ່ນ້ຳກະປໍ. ທາງທິດຕາເວັນຕົກນີ້ຈະເປັນທົ່ງນາ ທິດເໜືອກໍເປັນພູເຂົາອ້ອມລ້ອມ ສ່ວນທິດໃຕ້ນີ້ທາງເຮົາມານຳບ້ານນ້ຳກະປໍແຫຼະພີ່ນ້ອງເອີຍ. ຈົບຄລິບພຽງເທົ່ານີ້ນະ ຕິດຕາມ EP ຕໍ່ໄປກັນແລ້ວກັນພີ່ນ້ອງເອີຍ.